ເບິ່ງເຂົາຟ້ອນພີ່ນ້ອງຈ້າ ຕອນນີ້ບໍ່ໄດ້ຟ້ອນເລີຍ ກະເພິ່ນກະຊິມີພິທີມອບໃບກຽດຕິຄຸນເນາະ ແກ່ຄະນະກຳມະການຫຼາຍຄົນ ເພິ່ນຍັງເອົາອອກໄປຢືນທາງຕໍ່ໜ້າເວທີເນາະ ເພື່ອເປັນກຽດມອບໃຫ້ແກ່ທາງບັນດາທ່ານການນຳຂັ້ນສູງຂອງເມືອງຂອງບ້ານພວກເຮົາ. ເອົາເຊີນເນາະ ນ້ອງຄຳພອງ ຕອນແລກວ່າຊິຖ່າຍຄົນນ້ອງໆໃຫ້ເບິ່ງ ແຕ່ວ່າຄະນະກຳມະການປ່ຽນແຜນພີ່ນ້ອງເອີຍ. ເອົາຜູ້ຊິມັດແມ່ນໃຫ້ຜູ້ໜຶ່ງເດີ ນາງມີນາ ຜູ້ຄືນໄປເນາະ ໃຫ້ຜູ້ໜຶ່ງ ແລ້ວກໍມອບແພຕາໂລ ບ້ານເຮົາເອີ້ນເນາະ ຜ້າຂະມ້ານັ້ນລະພີ່ນ້ອງ. ເອົາມັດ ມາທີ່ທາງການນຳເຮົາພຸ້ນແຫຼະເນາະ ໃຫ້ຄະນະກຳມະການ ເພິ່ນນີ້ຢູ່ທາງໃຕ້ເນາະ ທາງຕາເວັນຕົກ ເພິ່ນປ່ຽນທິດ. ກະມີພິທີມອບກ່ອນເນາະ ນັກຂ່າວເຮົາກະໄດ້ ເອົາ ທ່ານພັນຕີແທນເນາະ ເຊີນຕາງໜ້າໄປເນາະ ເຈົ້າ. ເອົາ ຖືວ່າເປັນກຽດມອບແລ້ວນີ້ເນາະ ເອົາ ການຜູກແຂນ ເອົາ ຕົບມືເປັນລະບຽບນະພີ່ນ້ອງ ຕົບມືເປັນໄລຍະໃຫ້ເພິ່ນເດີ ເຈົ້າ ຕົບມືເປັນໄລຍະ ເປັນໄລຍະ ບໍ່ໃຫ້ຕົບບາດດຽວ. ເຈົ້າ ເອົາ ຖືວ່າມັດໄປແລ້ວເນາະ. ອັນນີ້ແມ່ນທາງທ່ານ ທອງມີ ເນົາສະຫວາດເນາະ ກຳມະການປະຈຳພັກເມືອງເນາະ ຫົວໜ້າຈັດຕັ້ງເມືອງ ຖືວ່າປະທານກຸ່ມບ້ານທີ 7 ຂອງພວກເຮົາ. ເພິ່ນລົງມານີ້ ໂອ້ຍ ຫົນທາງຈະເປັນຮ່ອງເພິ່ນວ່າເນາະ ກະຂອບອົກຂອບໃຈເດີທາງຍາຍເຮົາ. ຖືວ່າຕໍ່ໄປນີ້ຊິເປັນເຈົ້າເມືອງເອງ. ເຈົ້າ ເຈົ້າ ເອົາ ຖືວ່າພໍ່ແມ່ປະຊາຊົນທາງນີ້ກະຖືວ່າໃຫ້ເບິ່ງເນາະ. ເຈົ້າ ເອົາ ຜູ້ທີສີ່ ຜູ້ທີຫ້າ ທີຫົກເນາະ ທ່ານ ສີນາເມົາເນາະ ທ່ານ ຕິກ ບຸດສະດີ ຖືວ່າກຳມະການພັກເມືອງ ທ່ານ ລວນ ສີຫາຈັກນີ້ ຫຼາຍຄົນອາດຊິຖາມວ່າເປັນຫຍັງຄືຕ້ອງເອົາຜ້າຂະມ້າມັດແອວເນາະ. ຖືວ່າ ແຕ່ຄາວພໍ່ລະແມ່ ຫຼືວ່າແຕ່ຄາວບູຮານເຮົາເນາະ ອາດຈະແບບວ່າຕ້ອງໃສ່ຜ້າຂະມ້າ ທຸກໆຢ່າງກໍຄືໃສ່ຜ້າຂະມ້ານຸ່ງຫົ່ມພີ່ນ້ອງເນາະ. ກະອັນນີ້ກໍຈະເປັນແບບນຳມາແຕ່ຄາວບູຮານເຮົາເນາະ ຊ່ວຍກະບໍ່ຊັດ ກໍຕ້ອງຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເວົ້າຫຍອກຊື່ໆເດີ. ທ່ານເນາະ ແພດດວງຕາເຮົານີ້ເນາະ. ຕໍ່ມາກໍແມ່ນທ່ານນາຍບ້ານສຸລິພົນເຮົາເນາະ ການນຳຂັ້ນສູງຂອງບ້ານ ຂັດທ້າຍດ້ວຍພັນຕີເຮົາເນາະ. ນີ້ໂຕພີກສຸດຄືອັນ ເຈົ້າ ພໍ່ໃຫຍ່ຖືກ້ອງເອົາ. ເອົາ ຂໍຕົບມືໃສ່ອີກເທື່ອໜຶ່ງພີ່ນ້ອງເຮົາ. ເຈົ້າ ເອົາ ເຊີນບັນດາທ່ານແຂກເຮົາພັກຜ່ອນບັດນີ້ເນາະ. ຖ່າຍຮູບກ່ອນບໍ່? ເອົາ ຖ່າຍຮູບກ່ອນ. ຄິດວ່າຢູ່ ຖ່າຍຮູບນຳພີ່ນ້ອງ ຖ່າຍຮູບຊະກ່ອນເນາະ. ເອົາ ທາງເພດຍິງເຮົາກໍເຂົ້າໄປເດີ ນ້ອງຄຳພອງເນາະ. ເປັນການຖ່າຍຮູບສາມັກຄີເນາະພີ່ນ້ອງເນາະ ເປັນມິດຕະພາບ ເຫັນເບິດ ເຫັນເບິດຢູ່ ເພາະວ່າກ້ອງເຂົາສາມາດຊູມອອກຊູມເຂົ້າໄດ້. ຕາມທ້ອງຕົວທາງ ເຮົາເຮັດທາງ ເຮົາເຮັດທາງນີ້ 20,000 ໜຶ່ງ ສອງ ສາມ ແຊະ. ໃຄແນ່ຢູ່. ບໍ່ອອກໄປຖ່າຍຮູບນຳເຂົາແດ່ບໍ? ຖືວ່າເປັນສີຄຶ້ມໆເນາະ. ໄດ້ພິງແດດນີ້ກໍຖືວ່າໃຄແນ່ຢູ່ດອກ ຊິບໍ່ແຫ້ງປານໃດ. ຕາເວັນກໍຫຼາຍດວງແດ່ ກໍບໍ່ເປັນຫຍັງເນາະ. ຄລິບນີ້ອາດຈະຍາວແດ່ເດີພີ່ນ້ອງເດີ. ໂອເຄ ຮຽບຮ້ອຍເນາະ ຖ່າຍຮູບ ເປັນການເສັດສິ້ນເນາະພີ່ນ້ອງ. ຂໍສຽງຕົບມືໜ່ອຍພີ່ນ້ອງ. ເຈົ້າ ໂອ້ຍ ມາໄລນ້ຳໃຈເນາະ ແນວນີ້ແມ່ນ. ເຈົ້າ ຕໍ່ໄປກໍຊິເປັນການຟ້ອນງານເນາະພີ່ນ້ອງເນາະ. ສະຫວັດດີພີ່ນ້ອງ ຕອນນີ້ເຮົາກໍຢູ່ທີ່ ແຕ່ງເຄື່ອງແຕ່ງຂອງຍັງຫຼາຍອັນເດ້ ຍັງບໍ່ທັນເປັນຕົ້ນເປັນກັນ ຍັງບໍ່ທັນໄດ້ລົງ. ຍັງອີກນານວ່າຊັ້ນ ເລື່ອງປະປ່າ. ແຕ່ຢູ່ພຸ້ນຈັ່ງຊິເອົາຂຶ້ນມາ ເອົາຂຶ້ນມາ. ຍ່າງກັບລົງໄປລໍຢູ່ພຸ້ນ ນີ້ ໃຫ້ລໍຖ້າຢູ່ເຮືອນພຸ້ນ ເພື່ອຊິປາກ ເພື່ອຊິໂຈມເຄື່ອງໂຈມຂອງ ໂຈມຕົ້ນໂຈມກັນ ແຫ່ກັນຂຶ້ນມາຢູ່ເຮືອນພຸ້ນ. ນັ້ນ ເຫັນລະບໍ່ ເຫັນລະບໍ່? ໂງ່ຄືນ. ນີ້ ຊິລົງໄປແຫ່ຢູ່ເຮືອນພີ່ນ້ອງເອີຍ ຜ້າປ່າກໍໄດ້. ລົງໄປແຫ່ຢູ່ເຮືອນ ເຮົາກໍຊິຖ້າຢູ່ພີ້. ຜູ້ໃດກໍຊວນນະບໍ? ເຮີ ຜູ້ໃດຊວນໜູຂຶ້ນມານະ? ໄປຫາພໍ່ກ່ອນໄປ. ຜູ້ໃດຊວນໜູຂຶ້ນມານະບໍ? ໄປ ເອີ ພາໜູໄປສົ່ງໜູດຽວນີ້. ກ່ອນເຮົາຊິໄປແຫ່ຜ້າປ່າພີ່ນ້ອງຈ້າ ເບິ່ງນ້ອງໆຟ້ອນງາມຮັບ ອັນຂອງຂວັນເນາະ ເຮົາກະເປັນການຖວາຍພະເພນເນາະພີ່ນ້ອງເນາະ ກັບເຂົ້າກັບນ້ຳທີ່ເຮົາຕຽມມາແຕ່ບ້ານນັ້ນແຫຼະເນາະ ກະເລີ່ມຖວາຍເພນ ແລ້ວກະຖວາຍເພນແລ້ວກະຊິມີພິທີແຫ່ຜ້າປ່າພີ່ນ້ອງເອີຍ. ສວຍກໍມາບໍ່ທັນເນາະ ຕອນເພິ່ນຍໍມາເນາະ. ນີ້ແຫຼະກະຊິເປັນການຖວາຍພະເພນ ຫຼວງພໍ່ສັນເພນແລ້ວ ກະຊິໄດ້ເລີ່ມແຫ່ຜ້າປ່າພີ່ນ້ອງ ແລ້ວກະຊິມອບໃບກຽດຕິຄຸນ ໃບກຽດຕິຄຸນນີ້ເວົ້າມາສາມສີ່ຮອບ ຍັງບໍ່ໄດ້ມອບຈັກເທື່ອພີ່ນ້ອງເອີຍ. ກະມອບແຕ່ຂອງຂວັນໃຫ້ນ້ອງໆເນາະ ນ້ອງໆນັກຮຽນທີ່ມາຟ້ອນງານນີ້ເນາະພີ່ນ້ອງ. ໃບກຽດຕິຄຸນອາດຈະເປັນການກິນເຂົ້າ ຫຼືວ່າແຫ່ຜ້າປ່າແລ້ວເນາະ ຊິໄດ້ມາມອບເນາະ. ຕອນນີ້ກະໃຫ້ຫຼວງພໍ່ເພິ່ນສັນເພນກ່ອນພີ່ນ້ອງ ຫຼວງພໍ່ສັນເພນ ແລ້ວເຮົາກະຊິໄດ້ເລີ່ມແຫ່ຜ້າປ່າເນາະພີ່ນ້ອງເນາະ. ຍໍແຂກທີ່ມາໃນງານນຳເນາະ. ສະບາຍດີ ມານຳເຂົາເນາະ ດຽວກັນໄດ໋. ນີ້ກະຄຸນອາວເຮົາເນາະ. ໄປເບິ່ງທາງຄົວກ່ອນພີ່ນ້ອງ ເປັນແນວໃດເນາະ. ຄຸນອາດຳເຮົາມີຫຍັງກິນແດ່ເນາະ. ນີ້ ຕອນນີ້ຜ້າປ່າເຮົາກໍມາເປັນທີ່ຮຽບຮ້ອຍແລ້ວ. ສາ ສາທຸ ນີ້ຜ້າປ່າມາເປັນທີ່ຮຽບຮ້ອຍແລ້ວ. ໂອ້ຍ ຄົນທົງຄົນໄທເຮົາຢູ່ໃສ? ຍາດຄົນທົງຄົນໄທກັນເນາະ ຫຼາຍອີ່ຫຼີຄົນນະນະ. ສາທຸບຸນນຳກັນເດີພີ່ນ້ອງເດີ. ໂອ້ຍ ຢູ່ໃສເດ້? ຫ້ອງເງິນຫ້ອງຄຳນະ ຄົນຫາແກ້ວນະ ບໍ່ທັນເຂົາຊ້ຳ. ເອົາມາທາງນີ້ເດີ. ອ້າວ ມີຫຼາຍບ້ານເນາະ ຕູມານີແດ່ ທຳພະແດ່ ຢູ່ແຖວນັ້ນເນາະ ຜູ້ຂ້າກໍບໍ່ຈັກປານໃດ ຖືວ່າໄດ້ມາຮອດຈຸດໝາຍປາຍທາງ. ໂອ້ ອີ່ແມ່ເຮົານີ້ກໍມາເນາະ ຫຼົງທາງບໍ່ແມ່? ຄົນຫຼາຍໆ ພີ່ນ້ອງ ຜ້າປ່າເນາະ. ເຈົ້າ ເຈົ້າ ເປັນການມອບຄົວແດ່ ອັນແຫ່ຜ້າປ່ານຳ ພີ່ນ້ອງເອີຍ. ເຈົ້າ ເອົາ ຖືວ່າພັກຜ່ອນກິນນ້ຳກິນໃນເນາະ ພີ່ນ້ອງເຮົາ. ປາທິໂທ ຈຳນວນຄົນນີ້ຫຼາຍເນາະ ຫຼາຍອີ່ຫຼີ. ເອົາ ພີ່ນ້ອງເຮົາເດີ ຊິຫຍັບໆໄປແດ່ເນາະ ໃຫ້ທາງບັນດາທ່ານແຂກເຮົານັ່ງນຳເນາະ. ພີ່ນ້ອງເຮົາຫຍັບໆໄປແດ່ເດີ ຫຍັບຕູດກັນເນາະ ພີ່ນ້ອງເຮົາ. ທາງເຈົ້າພາບເຮົາກໍຖືວ່າຕູດໆກັນໄປອີກເນາະ ໃຫ້ພີ່ນ້ອງເຮົາມາແຕ່ທາງໄກກໍຖືວ່າມີຫຍັງກໍນັ່ງນຳກັນເນາະ. ປາທິໂທ ພີ່ນ້ອງເຮົາ ຖືວ່າມື້ນີ້ມາຫຼາຍພຸ້ນ. ຕົ້ນຜ້າປ່າ ເຈົ້າ ສາມັກຄີ ຂອບຄຸນຂອບໃຈພີ່ນ້ອງເຮົາ ຖືວ່າໄດ້ນຳທຶນກ້ອນໃຫຍ່ມາໃຫ້ແກ່ພໍ່ແມ່ພີ່ນ້ອງຊາວຄຸ້ມໂນນສະຫວ່າງ ກໍຄືນາມົງເນາະ ໃນການສ້າງສາພັດທະນາເນາະແມ່ເນາະ. ເຈົ້າ ເອົາໃຫ້ຢູ່ດີມີແຮງເດີພີ່ນ້ອງເຮົາເນາະ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເນາະ. ຄິດເງິນໃຫ້ໄດ້ເງິນ ປາດຖະໜາສິ່ງໃດຂໍໃຫ້ແມ່ໄດ້ສິ່ງນັ້ນ ສົມນາມມະໂນຫວັງ. ແມ່ລຸງເປັນຜູ້ນຳພາຜ້າປ່າມາ ພີ່ນ້ອງ ຫຼືວ່າພໍ່ໃຫຍ່ນ້ອງອາເຕ້ນັ້ນເອງເນາະ. ເວນໃຫ້ຢ່າສຸມີເດີແມ່ເດີ ໃຫ້ມີແຕ່ຄວາມສຸກກາຍສະບາຍໃຈເນາະ. ເຈົ້າ ໂອ້ຍ ຄັນເຈົ້າເດີ ທາງເມືອງອຸທຸມພອນຂອງພວກເຮົາ ພີ່ນ້ອງເຮົາກໍຖືວ່າເປັນເມືອງອູ່ເຂົ້າອູ່ປາເນາະ ເມືອງເຊໂນ. ເຊບໍ່ມີນ້ຳເນາະ ເຊໂນ. ຫຼາຍເລີຍພີ່ນ້ອງ ສາທຸບຸນ ເຈົ້າ ເນາະ. ເອົາ ຖືວ່າໄມ້ຫີບເງິນໄມ້ຫີບທອງເຮົາກໍເກັບເນາະ ເພາະວ່າຊິໄດ້ຈະເທົ່າໃດກໍຈະໄດ້ລວບລວມພີ່ນ້ອງເຮົາເນາະ ກ່ຽວກັບໄມ້ຫີບເງິນໄມ້ຫີບຄຳເຮົານີ້ເນາະ. ສາທຸ. ມາທາງໃດບາດນີ້ນະ? ຖ້າວ່າເຊີນເຂົ້າທາງເຕັນເຮົາກໍໄດ້ເດີເນາະ ບ່ອນພັກບ່ອນເຊົາເຮົານີ້ກໍເນາະ. ນີ້ກໍມີແຕ່ຊິລໍໃຫ້ແຂກເຮົາຫາບ່ອນນັ່ງ ແລ້ວກໍຊິໄດ້ຍໍພາເຂົ້າພານ້ຳ. ການຫຍອກນ້ອງອາຕິ ເອົ້າ ແລ່ນ. ເພິ່ນໄດ້ຮັບໃບກຽດຕິຄຸນ ໃບຫຍັງຫັ້ນນະ ເບິ່ງແດ່ດູ ໃບຍ້ອງຍໍ. ມັນຄືເກົ່າບໍ່ລະ? ທ່ານນາງສຸຍ. ເອົ້າ ຄືບໍ່ມີຊື່ຫົວໜ້າເຮົາເນາະ? ຮາໂຫຼ ຮາໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ. ສຸຂີໝັ້ນສະເໝີໝັ້ນເຄືອໄມ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ສາທຸ. ສຸຂີໝັ້ນສະເໝີໝັ້ນເຄືອທ່າເກົ່າ ຢ່າໄດ້ອົກອັ່ງເອົາ ລະຄືແຫ້ງເບື່ອກ້ອຍເດີໂຍມເດີ. ສາທຸ. ອ້າວ ມື້ນີ້ບຸນຫຼາຍສາຍຍາວ ບຸນຫຼາຍຈຶ່ງມາພໍ້ ບຸນພໍ້ຈຶ່ງມາຈວບ ບຸນມາຫຼາຍກາດອ ຈຶ່ງມາພໍ້ດອກຈົວພິນ. ສາທຸ. ສຸຂີຈະເລີນພອນ ບັນດາຄະນະການນຳພາຍໃນເມືອງໄຊພູທອງ ອຳນາດການປົກຄອງ ເຖົ້າແກ່ແນວໂຮມ ຕອນນີ້ກໍເປັນການ ບ້ານນາໂມງເນາະ ບ້ານນ້ອຍບ້ານໃຫຍ່ ມາໃໝ່ມັນກໍບໍ່ຮູ້ ແລ້ວກໍເວົ້າສາດໆໄປ ເຂົ້າຫົວໝູ່ເນາະ ອອກຕົນຍາດໂຍມ ກໍຈະເລີນພອນ ອອກຕົນຍາດໂຍມ. ຂໍເກັບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ. ວັນນີ້ກໍໄດ້ມາຮອດມາເຖິງແລ້ວ ອັນນີ້ມາໃສ່ເງິນໄດ້ໄໝ? ພີ່ນ້ອງ. ໃສ່ໂອບໍ່? ນີ້ໆ ມາ ໄປຍັງຍອດພີ່ນ້ອງ 100,000 ກີບ ສາທຸ. ແບ່ງປັນມາຈາກທຳພະໂມທະນາມາ 50,000 ກີບ ສາທຸ. ເລັ່ງສຽງຂຶ້ນເດີຕູ້ເດີ ເລັ່ງສຽງຕູ້ຂຶ້ນນີ້ເດີ. ແລ້ວແຫຼະພີ່ນ້ອງເອີຍ ທຸກຢ່າງເລີຍເນາະ. ກະທາງໃນກະຊິ ນີ້ຄູບາໄຊພອນ ນົນວິໄລ ໂມທະນາມາ 50,000 ກີບ ສາທຸ. ແມ່ສະໄໝພອນ ກຳມະຈຳນວນ ເປັນເຈົ້າພາບຕົ້ນ ຄອບຄົວ ເຈົ້າພາບຜ້າປ່າເນາະ ໂມທະນາ 10,000 ກີບ ພໍ່ຕື້ ມາຈາກນົນວິໄລ ກະ 100,000 ກີບ ສາທຸ. ກັບລູກຊາຍສຸດທີ່ຮັກ ແມ່ເຖົ້າມ້ວຍ ສັງອອດສີ 20,000 ກີບ. ວັນເສົາເດີ ຮັບແຂກ ແຂກມາແຕ່ທາງອື່ນທາງໄກກະມານັ່ງຢູ່ນີ້ເນາະ ມີເຕັນຢູ່ສອງໜ່ວຍເນາະ ສອງອັນ ກິນເຂົ້າກິນນ້ຳຢູ່ນີ້ພີ່ນ້ອງເອີຍ. ສາທຸ. ທາງເຈົ້າຫຼັກເຈົ້າໃຫຍ່ເນາະ ພໍ່ໃຫຍ່ເພິ່ນໂຕກໍມານັ່ງຢູ່ນີ້ພີ່ນ້ອງ. ສາທຸ. ຄອບຄົວແມ່ເຖົ້າຈອມ ບັນຍາກາດຄຶກຄື້ນອີ່ຫຼີພີ່ນ້ອງເອີຍເນາະ ເປັນງານແບບສອງງານສາມງານ ແບບວ່າໃນງານດຽວ ຄື ໜຶ່ງ ຄືພິທີມອບຂົວ ຫຼືວ່າສະພານຂ້າມຫ້ວຍ ບ້ານໜອງແຕກຫາບ້ານໜອງຊີໂນເນາະ. ສອງມາກໍມີຜ້າປ່າເນາະ ໃນງານຜ້າປ່າກໍຈະມີແບບງານຜ້າປ່າ ຫຼືງານອັນມອບຂົວຂ້າມ ແລ້ວກໍຊິມີອັນການຟ້ອນງາມ ຄືນ້ອງໆເອົາມາຟ້ອນນັ້ນແຫຼະພີ່ນ້ອງ. ແມ່ອອກບໍລີ ໄດ້ບຸນຫຼາຍຕໍ່ພີ່ນ້ອງເອີຍ ສອງຕໍ່ສາມຕໍ່ເນາະ. ຂໍອະນຸໂມທະນາບຸນນຳເບິດທຸກຜູ້ທຸກຄົນພີ່ນ້ອງ ສ່ວນພໍ່ແມ່ທຸກຄົນກໍຂໍອະນຸໂມທະນາບຸນນຳເດີ. ກໍຊິຂໍເກັບບັນຍາກາດໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນທຸກໆກຳລັງໃຈນະຄະ. 10,000.